ເນື່ອງໃນໂອກາດວັນຍຶດອຳນາດ 23 ສິງຫາ ໄດ້ໝູນວຽນມາອີກວາລະໜຶ່ງ, ວັນທີ 23 ສິງຫາ 1975 ຫາວັນທີ 23 ສິງຫາ 2015 ຄົບຮອບ 40 ປີ ແລະ ເພື່ອເຮັດໃຫ້ວັນດັ່ງກ່າວເຕັມໄປດ້ວຍບັນຍາກາດຄຶກຄື້ນ. ດັ່ງນັ້ນ, ໃນວັນທີ 22 ສິງຫາທີ່ຜ່ານມາ ຢູ່ທີ່ເດີ່ນສະໜາມຫຼວງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດພິທີຍ່າງມາລາທອນສະເຫຼີມສະຫຼອງວັນຍຶດອຳນາດ 23 ສິງຫາ ຄົບຮອບ 40 ປີຂຶ້ນ, ໂດຍການເຂົ້າຮ່ວມຂອງທ່ານ ສົມສະຫວາດ ເລັ່ງສະຫວັດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ດຣ. ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາຮອງເຈົ້າຄອງ ແລະ ມວນຊົນຊາວນະຄອນຫຼວງວຽງຈັນ ຈຳນວນ 4,000 ກວ່າຄົນເຂົ້າຮ່ວມໃນງານຄັ້ງນີ້. ຂະບວນຍ່າງມາລາທອນແມ່ນໄດ້ເລີ່ມຈາກເດີ່ນສະໜາມຫຼວງ ໄປຫາປະຕູໄຊ ແລ້ວກ່ຽວກັບຄືນຈຸດເດີມ. ຈາກນັ້ນກໍໄດ້ມີການມອບຂອງຂວັນດ້ວຍເສື້ອ 23 ສິງຫາ ຄົບຮອບ 40 ປີ ໃຫ້ກັບຜູ້ອາຍຸສູງກວ່າໝູ່, ຜູ້ອາຍຸອ່ອນກວ່າໝູ່ ຍິງຊາຍ. ພ້ອມນີ້ກໍຍັງໄດ້ມອບໃຫ້ຕາງໜ້າປະຊາຊົນຊາວເມືອງສັງທອງ, ເມືອງປາກງື່ມ ແລະ ເມືອງໄຊເສດຖາ ທີ່ໄດ້ເຂົ້າຮ່ວມພິທີຍ່າງໃນຄັ້ງນີ້ດ້ວຍ. ຕາງໜ້າຄະນະຈັດຕັ້ງນີ້.